ຖ້າເຮົາເບິ່ງເຈາະໆ ເຮົາກໍເຮັດໄດ້ວຽກນ້ອຍໆ. Ob pom teb tsev no mas nco kawg, nco pem zos, nco lub neej nyob toj siab. ທີ່ວ່າເຮົາມານີ້ແມ່ນເພາະວ່າຫໍພິພິທະພັນຊົນເຜົ່າ. ທຸກຄົນຮູ້ບໍ່ວ່າຢູ່ໃນລາວເຮົາມີຈັກຊົນເຜົ່າ? 50 ເນາະ. ອັນນີ້ຊົນເຜົ່າອາຄາ ແມ່ນ ອາຄາກັບມົ້ງ ຊົນເຜົ່າມົ້ງ. ແລ້ວກໍໄປອີກຄ່ະ. ເນາະ ຂ້າພະເຈົ້າເອງຊື່ ພູວົງ ພາວິສິດເນາະ ເປັນເຈົ້າຂອງສວນພຶກສາ ທັງເປັນເຈົ້າຂອງຮ້ານຄຳພູວົງນັ້ນແຫຼະເນາະ. ຖືວ່າຈຸດປະສົງໃນການທີ່ວ່າຂ້າພະເຈົ້າເຮັດສວນນີ້ກໍໜຶ່ງ ກໍຄືວ່າສວນນີ້ເພື່ອວ່າໃຫ້ນັກທ່ອງທ່ຽວ ບໍ່ວ່າພາຍໃນ ແລະ ຕ່າງປະເທດ ມາທ່ອງທ່ຽວບ້ານເຮົາ ເພາະວ່າແຫຼ່ງທ່ອງທ່ຽວບ້ານເຮົາຈະບໍ່ຕ້ອງມີຫຼາຍເນາະ. ແລະ ຫຼັກໆ ຕົວທີສອງກໍຄືຢາກໃຫ້ເປັນບ່ອນທີ່ທັດສະນະສຶກສາ ຫຼື ລົງເປັນບ່ອນຝຶກຫັດຂອງນັກຮຽນນັກສຶກສາທີ່ມາມື້ນີ້ແຫຼະ. ເປົ້າໝາຍຂອງເຮົາກໍຄືຢາກໃຫ້ນັກຮຽນໄດ້ຄວາມຮູ້ ແລະ ຂ້າພະເຈົ້າຢາກອະທິບາຍຕື່ມກໍຄືເນາະ ຂ້າພະເຈົ້ານີ້ເຮັດສວນນີ້ແມ່ນ ເຊິ່ງຢູ່ໃນນີ້ ເຊິ່ງບໍ່ແມ່ນທຸລະກິດເນາະ ທຸລະກິດຫຼັກໆຂອງຂ້າພະເຈົ້າຄືຫຍັງ? ຮ້ານຂາຍຄຳເນາະ. ຂ້າພະເຈົ້າເມື່ອກ່ອນກໍຈະເປັນຄອບຄົວທີ່ທຸກຍາກເນາະ ບໍ່ແມ່ນວ່າຊິມີເງິນ ພໍ່ແມ່ບໍ່ແມ່ນມີເງິນເນາະ. ຂ້າພະເຈົ້າກໍ ພໍ່ແມ່ທຸກຍາກ ແຕ່ວ່າຄວາມຕັ້ງໃຈຂອງຂ້າພະເຈົ້າເນາະ ຢາກໃຫ້ເປັນ ມີຮ້ານຂາຍຄຳ ກໍເລີຍວ່າຕັ້ງໃຈເຮັດໃຫ້ສຳເລັດ ຈົນມາຢູ່ໃນນີ້ ຖືວ່າຂ້າພະເຈົ້າ ຖືວ່າຂ້າພະເຈົ້າເຮັດສຳເລັດແລ້ວ ສ້າງແບຣນຕົວເອງໃຫ້ມັນໄດ້. ວິທີສ້າງແບຣນຕົວເອງນັ້ນ ຖືວ່າຍາກເຕີບ. ເປັນຫຍັງເຂົາຈະເວົ້າເລື່ອງແບຣນຫຍັງຕ່າງໆນີ້? ຢາກໃຫ້ນັກຮຽນນັກສຶກສານີ້ ຢາກໃຫ້ຄິດເລື່ອງແບຣນຕົວເອງເນາະ.